ປີ້ນ. ດຽວພາມາຣີວິວກ່ຽວກັບຈັກ. ສະບາຍດີທຸກຄົນ ສະບາຍດີ. ມາພົບກັບຊ່ອງຍັບອາເວີນເຊັ່ນເດີມເຊັ່ນເຄີຍ. ວັນນີ້ຂ້ອຍກໍຢືນຢູ່ໃກ້ບ່ອນເຂົາເຮັດຈັກເນາະ ຈັກໄດເນາະ ເຂົາເອີ້ນວ່າ. ເພາະວ່າຢູ່ຊົນນະບົດ ຢູ່ເຂດນອກນີ້ບໍ່ມີໄຟຟ້າເນາະ ເພາະສະນັ້ນເຂົາຕ້ອງເຮັດຈັກໄດເນາະ ເພື່ອຮຸ່ງໃນຍາມກາງຄືນເນາະ ຫຼືວ່າເຂົາຢາກເບິ່ງໂທລະທັດ ເບິ່ງທີວີຫັ້ນນະ ເຂົາຕ້ອງໃຊ້ຈັກໄດນີ້ ເພາະວ່າບໍ່ມີໄຟຟ້າເນາະ ບ້ານແບບຢູ່ຫ່າງໄກສອກຫຼີກເນາະ. ເພາະສະນັ້ນຂ້ອຍຈຶ່ງມາຖ່າຍມາຣີວິວໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນ ວິທີ ແລະ ການເຮັດຈັກໄດມັນເປັນຈັ່ງໃດເນາະ ກໍສາມາດຕິດຕາມຊົມໃນຄລິບນີ້ເນາະ ຂ້ອຍຈະມາຖ່າຍ. ແລ້ວກະອີກຢ່າງກໍຢາກຝາກທຸກຄົນ ໃຜທີ່ເຂົ້າມາເບິ່ງມາຊົມຄລິບນີ້ ກໍຢ່າລືມຝາກກົດໄລ ກົດຕິດຕາມ ແລະ ກົດກະດິ່ງນະ ເພື່ອເປັນກຳລັງໃຈໃຫ້ໃນຄລິບຕໍ່ໄປຂ້ອຍເຮັດອີກເນາະ. ເພາະວ່າຕອນນີ້ກໍຂ້ອຍກໍຍ່າງມາແຕ່ລຸ່ມເມື່ອຍເນາະ ເຫື່ອແຕກເຫື່ອແຕນເນາະພີ່ນ້ອງເນາະ. ໂອເຄ ເຮົາຊິຖ່າຍໃຫ້ເບິ່ງນຳກັນເລີຍເນາະ. ອັນນີ້ແມ່ນຫ້ວຍເນາະ ຫ້ວຍທີ່ເຂົາເອົາຈາກຫ້ວຍຢູ່ລຸ່ມພຸ້ນ ແຕ່ເທິງພຸ້ນແຫຼະ ເຂົາອັນນັ້ນນະ ເຂົາເອົາແຕ່ເທິງພຸ້ນແຫຼະ ແຕ່ວ່າເຂົາແຍກມາມັນເປັນທາງນີ້ ເຂົາເອົາເນາະ ເພື່ອໃຫ້ມັນສູງເນາະ ບ່ອນນ້ຳເຮົາຊິໃສ່ຈັກທໍ່ເນາະ ມັນມີທໍ່ຢູ່ລຸ່ມເນາະພີ່ນ້ອງເນາະ ນີ້ ແບບລັກສະນະເຂົາລະບາຍນະ ເຂົາເອົານ້ຳເນາະ ຈາກຫ້ວຍ ອັນນີ້ ເຫັນບໍ່ ອັນນີ້ແມ່ນເຂົາເອົາກະຕາລົດມາໃສ່ປ້ອງກັນເວລາມີຝຸ່ນມີເຫຍື່ອນະ ບໍ່ໃຫ້ມັນເຂົ້າໄປໃນທໍ່ຫັ້ນເນາະ. ນີ້ແຫຼະບ່ອນທີ່ເຂົາເຮັດ ນີ້ແມ່ນບ່ອນທໍ່ ນີ້ບ່ອນເຂົາປະອັນກະຕ່າເນາະ ນີ້ແຫຼະບ່ອນເຂົາຊຸບທໍ່ແຕ່ລຸ່ມເນາະ ເຂົາເຮັດ. ໂອເຄ ເຮົາຈະຍ່າງລົງໄປລຸ່ມເລີຍເນາະ. ນີ້ເຫັນບໍ່? ແຕ່ວ່າເຕັມແຕ່ໃບໄມ້ນະ. ອັນນີ້ທໍ່ ເຂົາເຮັດທໍ່ ເພາະວ່າຢູ່ນີ້ມັນມີສອງໜ່ວຍເນາະ ຈັກນະ ເຂົາກໍເລີຍໃສ່ທໍ່ນີ້ສອງອັນເນາະ. ເຂົາໂປ້ມນ້ຳແຕ່ນີ້ເນາະ ລົງລຸ່ມເນາະ ເຂົາຈະຍ່າງລົງລຸ່ມເລີຍເນາະ. ນີ້ທໍ່ມັນ ແຕ່ລະຄອບຄົວເຂົາຕ້ອງຊື້ຈັກໄດເນາະ ແລ້ວກະບາງຄອບຄົວນີ້ເຂົາບໍ່ຊື້ຈັກໄດ ເຂົາຊື້ຈັກແສງສະຫວ່າງເພື່ອມັນຮຸ່ງຢູ່ເຮືອນຫັ້ນແຫຼະເນາະ. ແຕ່ວ່າຈັກແສງສະຫວ່າງຫັ້ນ ເຮົາເບິ່ງໂທລະທັດເບິ່ງທີວີຫັ້ນບໍ່ໄດ້ ແຕ່ວ່າຄັນເຮົາໃສ່ຈັກໄດນີ້ມັນໄດ້ເນາະ. ຈັກໄດ ຈັກອີ່ຫຍັງເຂົາເອີ້ນວ່າ ຫຼືວ່າເຮົາເອີ້ນຜິດບໍ່? ແຕ່ວ່າເຮົາເຄີຍຍິນເຂົາເຄີຍເອີ້ນຜ່ານມານະ ເຂົາວ່າຈັກໄດ ຈັກໄດ. ອັນນີ້ແມ່ນທໍ່ເນາະ ທໍ່ເຂົາໃສ່. ນີ້ເຮົາຈະຍ່າງລົງລຸ່ມເລີຍ ຍ່າງໄປເບິ່ງບ່ອນນ້ຳຕົງມັນໄຫຼແຮງນະ ເພາະວ່າໃຫ້ມັນປິ່ນ. ເບິ່ງ ຍ່າງໄປກ່ອນ. ນີ້ ອັນນີ້ແມ່ນບ່ອນທາງເລີຍນະ ທາງທີ່ເຂົາຍ່າງເມືອບ້ານນະ. ນີ້ແຫຼະຫ້ວຍ ຫ້ວຍທີ່ເຂົາເອົາມາໃສ່ຈັກ ແມ່ນຫ້ວຍໂຕນີ້ແຫຼະ ເຂົາເອົາແຕ່ເທິງຫັ້ນແຫຼະ. ແລ້ວກໍເຮົາຈະລົງໄປຢູ່ລຸ່ມໄປຖ່າຍ. ເພາະຄິດວ່າຫຼາຍໆຄົນກໍຍັງອາດບໍ່ເຄີຍເຫັນວິທີເຮັດຈັກແບບນີ້ເນາະ. ເນາະ ເຫັນບໍ່? ຈັກມັນມີສອງໜ່ວຍເລີຍຢູ່ນີ້ນະ ແຕ່ວ່າໜ່ວຍໜຶ່ງເຂົາປິດນ້ຳ. ຕອນເຊົ້າເຂົາຈະປິດ ຕອນແລງເຂົາຈະເປີດ ແຕ່ວ່າໜ່ວຍນັ້ນເຂົາຈະບໍ່ປິດເລີຍ ເປີດເລີຍນະ. ຢູ່ບ້ານຢູ່ເຮືອນມັນກໍຮຸ່ງຕະຫຼອດເລີຍໄຟນະ ແຕ່ວ່າໜ່ວຍນີ້ເຂົາປິດໄວ້ ເຂົາປະຢັດແບບລູກຫວ່ານນະ ບໍ່ໃຫ້ມັນລື່ນມັນຫ້ຽນໄວນະ. ແຕ່ບາງຄົນເຂົາບໍ່ປະຢັດ ເຂົາກໍເປີດໄວ້ເລີຍນະ ກາງເວັນເຂົາກໍເປີດໄວ້ ກໍຂີ້ຄ້ານປິດນະ. ອີກຢ່າງກໍມັນໄກນະ ເຮົາຍ່າງມາຈາກບ້ານຮອດຫ້ວຍເນາະ ເພາະສະນັ້ນເຂົາຕ້ອງເຮັດແບບນີ້ນະ. ແຕ່ວ່າຜູ້ນີ້ນີ້ ຕົວເຂົາປິດໄວ້ນີ້ ເຂົາຖືກຍ່າງມາທາງນີ້ ເຂົາກໍເລີຍປິດໄວ້. ບາດຕອນ 4-5 ໂມງຈັກໜ້ອຍ ເຂົາກໍມາເປີດອີກນະ. ຈັກອັນນີ້ເຂົາຊື້ມາແຕ່ຫວຽດນະ ສ່ວນຫຼາຍຈັກອັນນີ້ຫວຽດ ຄົນຫວຽດເຂົາມາຂາຍຢູ່ບ້ານເຮົານີ້ແຫຼະ. ຈັກອັນນີ້ນີ້ເຂົາໃຊ້ໂທລະທັດເບິ່ງທີວີຫຍັງໄດ້ເບິດ ເພາະວ່າມັນແຮງນະ. ເຫັນບໍ່ ມັນປິ່ນ ຄັນມັນປິ່ນແຮງນີ້ ຢູ່ບ້ານຢູ່ເຮືອນມັນກະຮຸ່ງແຮງ ແຕ່ວ່າຄັນມັນປິ່ນບໍ່ແຮງ ຢູ່ເຮືອນກໍມັນກະຮຸ່ງບໍ່ແຮງ ເປັນຈັ່ງຊັ້ນ. ເຫັນບໍ່? ແຕ່ວ່ານີ້ກໍຊາຍນະ ເຂົາໃສ່ຊາຍ ຊາຍນີ້ມັນຮອດເຮືອນເລີຍ ຊາຍນີ້. ອັນນີ້ແມ່ນສອງຄອບຄົວ ສອງຄອບຄົວນະ ເຂົາເຮັດຈັກໄດ້. ຄືສະໄໝແຕ່ກ່ອນຫັ້ນ ເຂົາຈະເຮັດຈັກນັ່ງ ເຂົາເອີ້ນວ່ານະ ແຕ່ວ່າອັນນີ້ມັນຈັກຢືນນະ ຈັກຢືນ ແຕ່ວ່າເຂົາໃສ່ແບບ ເຂົາເອົາປິ່ນນະ ປິ່ນຈັກນັ່ງເຂົາມາໃສ່ ເອົາທໍ່ ນີ້ ນ້ຳມັນຊັດມາທີ່ເທິງແຮງພຸ້ນແຫຼະນີ້. ຖ້ານ້ຳມັນຊັດມາທີ່ເທິງບໍ່ແຮງ ມັນກໍປິ່ນບໍ່ແຮງນະ. ຫຼາຍໆຄົນກໍອາດເຮັດບໍ່ເປັນ ແຕ່ວ່າເຮັດອັນນີ້ມັນກໍຄ່ອນຂ້າງຍາກຄືກັນ. ຖ້າເຮົາບໍ່ເປັນກໍຍາກ ມັນຈະບໍ່ຮຸ່ງແຮງ. ແຕ່ວ່າພວກທີ່ເຄີຍເຮັດ ເຂົາປະສົບການຫຼາຍຄັ້ງ ເຂົາຊຳນິຊຳນານ ເຂົາກໍເຮັດໄດ້. ມັນປິດ ມັນເປີດ. ຫົວມັນນີ້ ຫົວນີ້ເຂົາປົກໄວ້ນະ ເອົາຢາງປົກໄວ້ ບໍ່ໃຫ້ເວລາຝົນຕົກບໍ່ໃຫ້ມັນປຽກ ມັນຕິດເຂົ້າໝ້ຽງ ເອີ້ນວ່າ ເຂົາປົກໄວ້ນະ ຫົວຈັກນະ. ນີ້ເຫັນບໍ່? ອັນນີ້ແມ່ນກະຕຸກ ເຂົາເອົາມາຈຸບກະຕຸກ. ທີນີ້ນ້ຳມັນໄຫຼມາແຕ່ທໍ່ ໄຫຼໃຫຍ່ ແຕ່ວ່າບ່ອນຫົວກະຕຸກມັນນ້ອຍ ເຮັດໃຫ້ນ້ຳມັນຊັດແຮງ ມັນຊັດໃສ່ກົງນະ ດິນຈັກ ຈັກນ້ຳຈັກຢືນ ມັນເປັນຈັ່ງຊີ້. ດຽວພາມາຣີວິວກ່ຽວກັບຈັກໄດ ເອີ້ນວ່າ. ໂອເຄ ເຮົາຈະຍ່າງຂຶ້ນເທິງອີກເນາະ. ນີ້ເຫັນບໍ່ ມັນແຕ່ເທິງລົງລຸ່ມແລ້ວມັນຊັດ ນ້ຳມັນຊັດແຮງເນາະ. ຄືສະໄໝແຕ່ກ່ອນນັ້ນ ເຂົາຈະບໍ່ມີແບບທໍ່ນະ ເຂົາຈະຕັດໄມ້ທຸງໃສ່ເນາະ ຕັດໄມ້ທຸງເນາະ. ແຕ່ວ່າປັດຈຸບັນນີ້ມັນມີທໍ່ແລ້ວ ເຂົາຈຶ່ງໃສ່ທໍ່ ມັນໄຫຼແຮງ. ຖ້າໄມ້ທຸງນີ້ມັນມີ ເຂົາເອົາເຫຼັກຫັ້ນແຫຼະແຍ່ໆໆຢູ່ໃນນະ ເຂົາເຮັດເປັນທໍ່ເລີຍນະ. ໂອເຄ ສຳລັບຄລິບນີ້ເຮົາກະຈະຈົບລົງຢູ່ນີ້ແຫຼະເນາະ. ຕ້ອງຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບເນາະ. ເອົາເນາະ ຂໍຂອບໃຈ.